ປູກເງາະຈັກປີມັນຈັ່ງຊິເລີ່ມເປັນໝາກເນາະ? ຊ້າສຸດກໍບໍ່ເກີນ 3 ປີທຸກຄົນ. ຖ້າວ່າມັນສົມບູນ 2 ປີມັນກໍເລີ່ມເປັນດອກແລ້ວເນາະ, ແຕ່ວ່າປີທີ 3 ມັນຊິເລີ່ມເປັນໝາກເນາະ ໃຫ້ເຮົາເກັບ, ແຕ່ວ່າມັນຊິບໍ່ໄດ້ຫຼາຍປານໃດເນາະ. ມັນຊິເລີ່ມເປັນ ກໍຄືຕົ້ນໂຕນີ້ເນາະ, ຕົ້ນທາງຫຼັງນີ້ ຕົ້ນໂຕນີ້ແມ່ນ 2 ປີ 4 ເດືອນ 5 ເດືອນເນາະ, ບໍ່ທັນຮອດ 3 ປີ. ຕອນນີ້ກໍເລີ່ມເປັນດອກແລ້ວເນາະ, ເປັນດອກແລ້ວກໍ ແຕ່ກໍຍັງບໍ່ຮູ້ວ່າມັນຊິຈັບຫຼືບໍ່ຈັບ, ເພາະວ່າປີກາຍມັນກໍເປັນດອກຄືກັນເນາະ, 2 ປີ ປີປາຍມັນກໍເລີ່ມເປັນດອກເນາະ, ແຕ່ວ່າມັນບໍ່ຈັບເນາະ. ໂຕນີ້ປີທີ 2 ປີທີ 2 ເຄິ່ງເນາະ, ເລີ່ມເປັນດອກແລ້ວ. ຕົ້ນໃດທີ່ມັນສົມບູນມັນກໍຊິເລີ່ມເປັນດອກໄວເນາະທຸກຄົນ, ແຕ່ວ່າຕົ້ນໃດທີ່ມັນບໍ່ສົມບູນມັນກໍຍັງຊິຈະເລີນເຕີບໂຕກ່ອນເນາະ ແລ້ວມັນຈັ່ງຊິເປັນດອກ. ແຕ່ວ່າສຳລັບຕົ້ນນີ້ຖືວ່າສົມບູນ ສົມບູນແຮງເນາະ ແລ້ວກໍງາມ ແລ້ວກໍເປັນດອກໃນປີນີ້ເນາະ. ເຮົາມາເບິ່ງນຳກັນດອກມັນຫຼາຍໜ້ອຍປານໃດເນາະ. ຕົ້ນໂຕນີ້ກໍອອກດອກຫຼາຍເຕີບເນາະທຸກຄົນເນາະ, ເກືອບທົ່ວທັງຕົ້ນເລີຍ. ຖືວ່າເພິ່ງພໍໃຈເນາະ, ເປັນຕົ້ນຊົງພູມງາມ ແລ້ວກໍຕົ້ນສົມບູນດີ ອອກດອກ. ປີກາຍກໍເປັນດອກຄືກັນ ແຕ່ວ່າມັນບໍ່ຕິດເນາະ. ປີນີ້ກໍຄິດວ່າຊິປະມັນໄວ້ ແລ້ວກໍຖ້າວ່າມັນເປັນໝາກ ເຮົາກໍຊິຈົ່ງໄວ້ເນາະ. ອາຍຸບໍ່ທັນຮອດ 3 ປີເນາະ, ຫາກໍ 2 ປີເຄິ່ງ ເລີ່ມອອກດອກ, ກໍຄືຕົ້ນນັ້ນກໍອອກດອກຄືກັນເນາະ. ເຮົາຊິພາທຸກຄົນໄປເບິ່ງ. ນີ້ຕົ້ນນີ້ອອກດອກຄືກັນທຸກຄົນ, ກໍຖືວ່າສວຍງາມ ເປັນທີ່ເພິ່ງພໍໃຈເນາະ, ໃຊ້ໄດ້. ອາຍຸ 2 ປີເຄິ່ງ ບໍ່ທັນຮອດ 3 ປີເນາະ. ອີກຢ່າງກໍຕົ້ນນີ້ຕອນເຮົາປູກຫັ້ນ ມັນຊິບໍ່ມີມັນອືດປານໃດເນາະ, ເພາະວ່າທາງນີ້ມັນເປັນໜ້າຖຽງເນາະ, ໜ້າຖຽງແລ້ວມັນຊິແປນ ແລ້ວກໍມັນໄດ້ຮັບແສງແດດເຕັມທີ່ເນາະ, ໄດ້ຮັບແສງແດດເຕັມທີ່ ເຮັດໃຫ້ມັນຈະເລີນເຕີບໂຕໄດ້ດີຍາມຝົນເນາະ. ເພາະວ່າຕອນມັນຍັງນ້ອຍຫັ້ນ ເຮົາປູກມັນໃສ່ເດ້ ມັນອືດ ມັນເຮັດໃຫ້ມັນບໍ່ໃຫຍ່. ຄືຕົ້ນໂຕນັ້ນກໍ 2 ປີຄືກັນ, ແຕ່ວ່າມັນອືດ ມັນຕອນຍັງນ້ອຍເນາະ, ມັນເຮັດໃຫ້ມັນໃຫຍ່ຊ້າ. ສຳລັບຕົ້ນໂຕນີ້ນີ້ ກັບຕົ້ນໂຕນັ້ນແມ່ນຖືວ່າສົມບູນ 100% ເນາະ, ກໍເປັນດອກອອກມາໃຫ້ເຫັນແລ້ວ. ຖືວ່າເຮົາກໍຊິລໍເບິ່ງຜົນງານຕໍ່ໄປວ່າມັນຊິເປັນໝາກບໍ່ ຫຼືວ່າມັນຊິຈັບ ຫຼືວ່າມັນຊິບໍ່ຈັບເນາະ. ກໍຖືວ່າເພິ່ງພໍໃຈເນາະ ສຳລັບ 2 ປີຜ່ານມາເນາະ ທີ່ວ່າເຮົາໄດ້ບົວລະບັດ ແລ້ວກໍຮັກສາມັນ ຫົດນ້ຳຫົດໃນ ກໍເລີ່ມເຫັນຜົນລັບຂຶ້ນມາແລ້ວເນາະ, ກໍຄືເປັນດອກໃຫ້ເຮົາເຫັນ ແລ້ວກໍຕົ້ນທີ່ວ່າສົມບູນເນາະ. ເຮົາກໍປີທຳອິດເຮົາກໍບໍ່ໄດ້ຄາດຫວັງອີ່ຫຍັງຫຼວງຫຼາຍເນາະ, ວ່າແຕ່ມັນເປັນດອກໃຫ້ເຮົາເຫັນ ເຮົາກໍສ່ຳນີ້ເຮົາກໍດີໃຈແລ້ວເນາະ. ນີ້ກໍຄືຄວາມສຸກຂອງຄົນເຮັດສວນເນາະ, ຄວາມສຸກຂອງຄົນເຮັດກະເສດຄືເຮົາ. ທຸກຄົນກໍຊິຄືກັນແຫຼະເນາະ, ເວລາເຫັນຕົ້ນໄມ້ ຫຼືວ່າເຫັນພືດພັນທັນຍາຫານທີ່ວ່າເຮົາປູກໄວ້ ແລ້ວມັນເປັນດອກອອກຜົນເນາະ, ມັນກໍຊິມີຄວາມສຸກໃນແບບທີ່ວ່າເຮົາພໍໃຈ ແລ້ວກໍດີໃຈເນາະ. ບັນຍາກາດຍາມເຊົ້າເຮົາອອກມາຫົດສວນຄືເກົ່າເນາະ, ເຮົາກໍເລີຍວ່າຖ່າຍຄລິບໃຫ້ທຸກຄົນໄດ້ເບິ່ງນຳກັນວ່າ ຜົນງານຜ່ານມາຂອງເຮົານີ້ ກໍຖືວ່າເປັນທີ່ເພິ່ງພໍໃຈ ແລ້ວກໍກ້າວໜ້າຂຶ້ນໜ້ອຍໜຶ່ງເນາະ. ຕົ້ນໂຕນີ້ກໍເລີ່ມຈໍດອກຄືກັນເນາະ, ແຕ່ວ່າບໍ່ທັນຫຼາຍເນາະ. ຕົ້ນອາຍຸ 2 ປີເຄິ່ງສ່ຳກັນ, ແຕ່ວ່າບາງຕົ້ນມັນກໍ ຕອນເຮົາປູກຍັງນ້ອຍເນາະ, ບາງຕົ້ນມັນກໍມັນອືດ ມັນເດ້ ເຮົາປູກມັນນຳ ມັນອືດ ມັນເຮັດໃຫ້ມັນໃຫຍ່ຊ້າ ແລ້ວກໍສູງຫ້ຽວບໍ່ງາມເນາະ. ແຕ່ວ່າຕົ້ນໂຕໃດທີ່ວ່າມັນໄດ້ຮັບແສງສະຫວ່າງເຕັມທີ່ ມັນກໍຊິເຮັດໃຫ້ມັນເປັນຊົງພູມງາມ ແລ້ວກໍໃຫຍ່ໄວເນາະທຸກຄົນ. ຕົ້ນນີ້ກໍເລີ່ມອອກດອກຄືກັນທຸກຄົນ, ແຕ່ກໍບໍ່ຮູ້ວ່າມັນຊິຈັບເປັນໝາກຫຼືບໍ່ ຫຼືວ່າມັນຊິບໍ່ຕິດເນາະ. ແຕ່ເຮົາກໍດີໃຈແລ້ວ ສ່ຳນີ້ຖືວ່າເຫັນຜົນງານຂອງເຮົາຜ່ານມາ ກຳລັງອອກດອກເນາະ. ປີນີ້ເປັນປີທີ່ວ່າເຮົາທັງຕື່ນເຕັ້ນ ແລະກໍທັງດີໃຈເນາະ, ເພາະວ່າເຫັນຕົ້ນເງາະທີ່ວ່າເຮົາປູກເລີ່ມເປັນດອກ ເລີ່ມເຕີບໂຕໃຫ້ເຮົາເຫັນແລ້ວເນາະ, ກໍຖືວ່າດີໃຈຫຼາຍ ແລະກໍຕື່ນເຕັ້ນຫຼາຍ. ຖ້າຫາກວ່າພີ່ໆ ຫຼືວ່າເພື່ອນໆ ທີ່ວ່າມັກໃນການເຮັດກະເສດ ແລະກໍເຮັດສວນຄືເຮົາເນາະ, ກໍສາມາດຄອມເມັນມາແລກປ່ຽນຄວາມຮູ້ນຳກັນເນາະ. ເຮົາກໍເປັນພຽງເດັກນ້ອຍຜູ້ໜຶ່ງທີ່ວ່າມີຄວາມຝັນຢາກເຮັດສວນເນາະ, ຢາກມີສວນເປັນຂອງຕົວເອງເນາະ. ຕອນນີ້ເຮົາກໍເລີ່ມລົງມືເຮັດ ແລ້ວກໍເຫັນຜົນໄດ້ຮັບ ແລ້ວກໍເຫັນຕົ້ນໄມ້ເຮົາເຕີບໂຕໄດ້ມາໄກເຕີບແລ້ວເນາະ, ແລ້ວກໍເລີ່ມເຫັນຜົນລັບແລ້ວເນາະ, ກໍຄືຕົ້ນໄມ້ເຮົາເຕີບໂຕໃຫ້ເຫັນ ແລ້ວກໍອອກດອກອອກຜົນໃຫ້ເຫັນເປັນເທື່ອລະໜ້ອຍ ເທື່ອລະໜ້ອຍເນາະ. ຕົ້ນໂຕໃດມັນສົມບູນ ມັນກໍເລີ່ມເປັນດອກໃຫ້ເຮົາເຫັນ ແລ້ວກໍເລີ່ມໃຫຍ່ ເລີ່ມສູງໃຫ້ເຮົາເຫັນແລ້ວເນາະ. ກໍຖືວ່າດີໃຈຫຼາຍ ແລ້ວກໍພູມໃຈເນາະ. ສິ່ງທີ່ເຮົາເຮັດຜ່ານມາຫັ້ນນະ. ຕົ້ນນີ້ກໍເປັນດອກຄືກັນທຸກຄົນ ແຕ່ວ່າຕົ້ນມັນນ້ອຍ ເຮົາຊິຕັດຍອດມັນຖິ້ມເນາະ ເຮົາຊິຕັດດອກມັນຖິ້ມ ກໍຄືໃຫ້ມັນຈະເລີນເຕີບໂຕໃຫຍ່ກວ່ານີ້ກ່ອນ ເຮົາຈັ່ງຊິຈົ່ງດອກມັນໄວ້ເນາະ. ຕັດຖິ້ມ. ໃຫ້ຍອດມັນແຕກໃໝ່ເນາະທຸກຄົນ ດອກມັນ ຖ້າປະໄວ້ມັນກໍບໍ່ຈັບຄືເກົ່າເນາະ ເພາະວ່າຕົ້ນມັນຍັງນ້ອຍຫຼາຍ. ຕັດຖິ້ມເພື່ອວ່າໃຫ້ມັນຮັກສາຕົ້ນມັນ ໃຫ້ຕົ້ນມັນຈະເລີນເຕີບໂຕໄດ້ໃຫຍ່ກວ່ານີ້ອີກ. ຖ້າວ່າເຮົາຈົ່ງໄວ້ເນາະ ສານອາຫານມັນກໍຊິມາລ້ຽງດອກມັນ ແລ້ວກໍເຮັດໃຫ້ຕົ້ນມັນບໍ່ໃຫຍ່ທຸກຄົນ ກໍເລີຍວ່າເຮົາຊິເລືອກຕັດຖິ້ມເນາະ. ນີ້ພຸ້ນ ດອກລຽນກັນເປັນສໍເປັນແຖວຢູ່ ແຕ່ວ່າຄັນຈົ່ງໄວ້ມັນກໍຫຼົ່ນຖິ້ມຄືເກົ່າເນາະ ມັນກໍບໍ່ຈັບ ມັນກໍບໍ່ເປັນໝາກດອກ ມີແຕ່ມັນຊິສູນເສຍສານອາຫານທີ່ວ່າເຮົາໃຫ້ມັນໄປເນາະ ກໍເລີຍວ່າເລືອກທີ່ຈະຕັດຖິ້ມ. ນີ້ທຸກຄົນ ດອກກຳລັງເປັນດອກສວຍງາມເລີຍ ທາງເທິງກໍຫຼາຍຄືກັນເນາະ ເຮົາກໍຊິຕັດຖິ້ມມັນໝົດຫັ້ນແຫຼະ ເພາະວ່າຕົ້ນມັນບໍ່ທັນໃຫຍ່ປານໃດ ເບິ່ງຊ່ວງຕົ້ນ ຊ່ວງຕົ້ນຊ່ວງພຸ່ມກໍຍັງນ້ອຍໆເນາະ ກໍເລີຍວ່າເຮົາຊິບໍ່ຈົ່ງໄວ້ ຖ້າວ່າເຮົາຈົ່ງໄວ້ມັນກໍ ດອກມັນກໍຊິຫຼົ່ນ ແລ້ວກໍບໍ່ຈັບເນາະ ແຖມຍັງສູນເສຍສານອາຫານທີ່ວ່າເຮົາໃຫ້ໄປເນາະ ກໍເລີຍວ່າເລືອກຕັດຖິ້ມກ່ອນຊະ ປີໜ້າຈັ່ງຈົ່ງໄວ້. ຢູ່ເທິງກໍຊິຕັດຄືກັນທຸກຄົນ ປີໜ້າເຮົາຈັ່ງຊິຈົ່ງໄວ້ເນາະ. ບໍ່ຕ້ອງເສຍດາຍທຸກຄົນ ຖ້າວ່າຈົ່ງໄວ້ມັນກໍບໍ່ໃຫຍ່ ມັນກໍບໍ່ເປັນໝາກດອກເນາະ ມັນກໍບໍ່ຈັບ ມັນກໍບໍ່ຕິດ. ຖ້າວ່າເຮົາຈົ່ງໄວ້ມັນກໍຊິຫຼົ່ນຖິ້ມຊື່ໆ. ຖ້າວ່າເຮົາຕັດເນາະ ດອກມັນອອກແລ້ວມັນກໍຊິປົ່ງຍອດໃໝ່ ແລ້ວກໍຊິຖອກຍອດໃໝ່ ເຮັດໃຫ້ມັນໄດ້ຍອດໃໝ່ ແລ້ວກໍແຕກຍອດສວຍງາມເນາະ. ຖ້າວ່າຈົ່ງໄວ້ກໍ ມັນກໍຊິສະງັກການເຕີບໂຕ ແລ້ວກໍບໍ່ໃຫຍ່. ກໍຖືວ່າເຮົາກໍເລືອກຕັດອອກເນາະ ບໍ່ຕ້ອງເສຍດາຍທຸກຄົນ ຕັດອອກເລີຍ ປີໜ້າຈັ່ງໄວ້ມັນໃໝ່.